ວັນທີ 19 ພະຈິກ 2025 ສະຫາຍ ພົນຈັດຕະວາ ມອນໄທ ສະລິດໄຊ ຫົວໜ້າກົມຊ່າງແສງ ກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ໄດ້ມອບເຄື່ອງບໍລິໂພກໃຫ້ອ້າຍນ້ອງກໍ່ສ້າງຜາມໄຊ ເພື່ອຮັບໃຊ້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເຄື່ອງທີ່ນຳມາມອບມີນ້ຳດື່ມ, ນ້ຳຫວານ, ອາຫານແຫ້ງ ແລະ ເຂົ້າໜົມ, ລວມມູນຄ່າ 19 ລ້ານ 5 ແສນກີບ. ການມອບເຄື່ອງບໍລິໂພກຄັ້ງນີ້ເປັນການກະຕຸກຊຸກຍູ້ໃຫ້ກຳລັງໃຈໃຫ້ອ້າຍນ້ອງຊ່າງແສງທີ່ກຳລັງກໍ່ສ້າງຜາມໄຊ ເພື່ອຮັບໃຊ້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ມີຄວາມກະຕືລືລົ້ນ, ອົດທົນຜ່ານຜ່າຄວາມຫຍຸ້ງຍາກ ຕະຫຼອດໄລຍະການກໍ່ສ້າງດັ່ງກ່າວ ເພື່ອແນໃສ່ຮັບປະກັນໃຫ້ສຳເລັດຕາມແຜນທີ່ວາງໄວ້. ພາຍຫຼັງທີ່ໄດ້ຮັບຄຳສັ່ງ ກໍຄືທິດຊີ້ນຳຈາກຄະນະນຳກະຊວງການປະເທດ ກໍຄືທາງກົມໃຫຍ່ເສນາທິການ, ຄະນະພັກ, ຄະນະນຳກົມຊ່າງແສງຂອງເຮົາກໍໄດ້ນຳແຜນການດັ່ງກ່າວນັ້ນມາຄົ້ນຄວ້າ ຕີລາຄາ ແລະກະວາງແຜນ, ເຊິ່ງວ່າເຫັນໄດ້ຄວາມໝາຍຄວາມສຳຄັນຂອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແມ່ນມີຄວາມໝາຍຄວາມສຳຄັນທີ່ສຸດ ແລະ ພັກລັດຖະບານ ກໍຄືກະຊວງການເທດ ໄດ້ຢັ້ງຢືນວ່າມັນເປັນປາງບຸນໜຶ່ງຂອງຊາດເນາະ. ນັ້ນແຫຼະ ເມື່ອເຫັນຄວາມໝາຍຄວາມສຳຄັນໃນນັ້ນ ພວກເຮົາກໍໄດ້ຄົ້ນຄວ້າ ແລ້ວກໍວາງແຜນການເນາະ ມອບໝາຍໜ້າທີ່ໃຫ້ແກ່ອ້າຍນ້ອງ. ເບື້ອງຕົ້ນກໍໄດ້ແຕ່ງຕັ້ງຄະນະຮັບຜິດຊອບ, ຄະນະວິຊາການ ແລ້ວກໍໄດ້ຕັ້ງກຳລັງ ແລະ ພາຫະນະ ແລະ ທີ່ສອງມາກໍໄດ້ຊີ້ນຳທາງຄະນະວິຊາການນັ້ນອອກແບບຄິດໄລ່ ແລ້ວກະວາງແຜນການກໍ່ສ້າງ. ພາຍຫຼັງທີ່ໄດ້ແຕ້ມແບບ ແລ້ວກະຄິດໄລ່ແລ້ວ ກໍໄດ້ເອົາແບບດັ່ງກ່າວນັ້ນນຳສະເໜີຂໍອະນຸມັດຈາກຄະນະນຳກະຊວງການປະເທດ ເພື່ອຢັ້ງຢືນ ແລ້ວກະຕີລາຄາຄົ້ນຄວ້າ ແລ້ວກະອະນຸມັດໃຫ້ແກ່ພວກເຮົາເນາະ. ແລ້ວກະຈາກນັ້ນກໍຖືວ່າໄດ້ຈັດຕັ້ງນຳໃຊ້ກຳລັງເຂົ້າມາປະຈຳສະໜາມ ຍຶດສະໜາມກໍ່ສ້າງ. ພາຍຫຼັງທີ່ໄດ້ເຂົ້າມາແລ້ວ ພວກເຮົາກໍໄດ້ຈັດຕັ້ງກອງປະຊຸມ ຜ່ານຂໍ້ຕົກລົງ ແລ້ວກໍມອບໝາຍໜ້າທີ່ໃຫ້ແກ່ອ້າຍນ້ອງ. ການກໍ່ສ້າງນີ້ຖືວ່າໄດ້ເລີ່ມນຳໃຊ້ກຳລັງເຂົ້າມາແຕ່ວັນທີ 25 ເດືອນ 10 2025 ເປັນຕົ້ນມາ. ແລະ ການກໍ່ສ້າງນີ້ມາຮອດປັດຈຸບັນນີ້ຖືວ່າມີຄວາມຄືບໜ້າຫຼາຍສົມຄວນ. ຄາດໝາຍຕາມການຊີ້ນຳຂອງຂັ້ນເທິງກໍຖືວ່າຈະໃຫ້ແລ້ວກ່ອນວັນທີ 25 ເດືອນ 11 ປີ 2025 ນີ້ ເຊິ່ງເປັນຄາດໝາຍທີ່ສູງເນາະ. ແຕ່ເຖິງຈັ່ງໃດກໍຕາມ, ພາຍຫຼັງທີ່ສຳເລັດອັນບຸນນະມັດສະການພະທາດຫຼວງ, ທາງພວກເຮົາກໍໄດ້ສຸມໃສ່ເພີ່ມກຳລັງໃສ່ຕື່ມ ແລະ ເພື່ອກໍ່ສ້າງອີກຫ້າຜາມໄຊ ກໍຄາດໝາຍວ່າຈະໃຫ້ສຳເລັດຕາມແຜນການ. ເຈົ້າ. ພວກເຮົາໄດ້ມາຈັດຕັ້ງປະຕິບັດກໍ່ສ້າງຜາມໄຊ ເພື່ອຮັບໃຊ້ກະກຽມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີນັ້ນ. ເຈົ້າ. ການກໍ່ສ້າງຂອງເຮົາຈະມີຜາມໄຊຢູ່ຈຳນວນແປດຜາມໄຊ, ຈະມີ VIP ໜຶ່ງຜາມໄຊ, VIP ສອງຜາມໄຊ, ເຈົ້າ. ແລ້ວກໍຈະມີຜາມໄຊສື່ມວນຊົນນີ້ລະແມ່ນຫ້າຜາມໄຊ. ຊຶ່ງວ່າການຈັດຕັ້ງປະຕິບັດນີ້ ຜາມໄຊ VIP ໜຶ່ງແມ່ນເຮົາປະຕິບັດໄດ້ 100 ສ່ວນ 100 ເນາະ ປັດຈຸບັນ ແລະ ຜາມໄຊ VIP ສອງຜາມນັ້ນລະແມ່ນປະຕິບັດໄດ້ 95 ເປີເຊັນ, ສ່ວນວ່າຜາມໄຊມວນຊົນລະແມ່ນປະຕິບັດໄດ້ 85 ເປີເຊັນ, ຖ້າຕີເປັນເປີເຊັນລວມຂອງໂຄງການລະແມ່ນຈັດຕັ້ງປະຕິບັດໄດ້ 90 ເປີເຊັນ. ເຈົ້າ. ການຈັດຕັ້ງປະຕິບັດໃນແຕ່ລະວັນນີ້ແຫຼະແມ່ນ ເຮົາຈະໄດ້ເລີ່ມເຮັດວຽກຕັ້ງແຕ່ 7 ໂມງເຊົ້າເນາະ ຈົນເຖິງຕອນ 9 ໂມງກາງຄືນ ເຈົ້າ ຂອງທຸກໆວັນ ລວມທັງວັນເສົາ ແລະ ວັນອາທິດເນາະ. ແລ້ວກໍການແບ່ງໜ້າວຽກຂອງທີ່ເຮົານີ້ຈະມີກຳລັງຂອງຊ່າງແສງທີ່ເຮົາ ຈະປະກອບມີກອງພັນ 511 ເຈົ້າ ກອງພັນ 588 ກອງພັນ 579 ກອງຮ້ອຍເອກະລາດ ຄ 51 ເນາະ ຊຶ່ງມາປະກອບໃສ່ຈະມີກຳລັງກໍ່ສ້າງ ພາຫະນະເຕັກນິກໃນແຕ່ລະວັນຫັ້ນເນາະ ແລ້ວກະຊິຄາດກະໃຫ້ມັນສຳເລັດກ່ອນມື້ວັນເດີນຂະບວນສວນສະໜາມ ວັນທີ 2 ທັນວານັ້ນ.